ຈຸດເດັ່ນຂອງສີຫອມໃນຕອນຄ່ຳຄືນ ເປັນສູນລວມຂອງອາຫານທີ່ຫຼາກຫຼາຍສັນຊາດ, ຕອບໂຈດສາຍກິນຢ່າງແທ້ຈິງ, ຍ້ອນມີທັງຮ້ານອາຫານນັບຮ້ອຍຮ້ານ, ອາຫານພື້ນບ້ານລາວແຊບໆ, ອາຫານໄທ, ປີ້ງຍ່າງ, ອາຫານມາລາ, ອາຫານຫວຽດນາມ, ຈົນເຖິງອາຫານຕາເວັນຕົກ ທີ່ຄັດສັນເອົາວັດຖຸດິບສົດໆໃໝ່ໆມາໃຫ້ເລືອກຊິມ. ບັນຍາກາດຖືວ່າມີຄວາມຄຶກຄື້ນ ແລະກໍມີຊີວິດຊີວາ. ດ້ວຍການເປັນທຳເລທີ່ດີທີ່ສຸດໃນທ້ອງຖິ່ນ, ຊາວຕ່າງປະເທດ ແລະນັກທ່ອງທ່ຽວໄດ້ມາເຕົ້າໂຮມກັນ, ເຮັດໃຫ້ບັນຍາກາດເຕັມໄປດ້ວຍການມີຊີວິດຊີວາ, ຄວາມມ່ວນຊື່ນ ແລະເໝາະແກ່ການຜ່ອນຄາຍໃນຍາມແລງ. ສີຫອມເປັນໜຶ່ງໃນເຂດເກົ່າແກ່ທີ່ມີສະເໜ່ສະເພາະຕົວ, ບໍ່ວ່າຈະເປັນວິຖີຊີວິດແບບດັ້ງເດີມ, ຕຶກອາຄານສະຖາປັດແບບເກົ່າ, ຮ້ານອາຫານຂະໜາດນ້ອຍຂອງຄອບຄົວທີ່ຍັງສືບຕໍ່ກັນມາ, ຊຶ່ງສິ່ງເຫຼົ່ານີ້ມັກຈະຖືກປ່ຽນແທນດ້ວຍຄວາມຈະເລີນທາງດ້ານວັດຖຸ, ຕຶກສູງ ແລະການຮີບຮ້ອນຂອງການໃຊ້ຊີວິດຂອງຄົນໃນເມືອງ. ແຕ່ໃນຂະນະດຽວກັນ, ຄວາມງຽບຂອງການພັດທະນາກໍມັກປະສົມປະສານ ແລະປະໄວ້ຮ່ອງຮອຍໃນອະດີດ. ຄວາມຊົງຈຳກ່ຽວກັບສີຫອມ, ເຖິງວ່າພາບທາງກາຍະພາບຈະປ່ຽນແປງ, ແຕ່ເລື່ອງລາວໃນເຂດນີ້ກໍຍັງຄົງຢູ່ໃນຄວາມຊົງຈຳຂອງຜູ້ຄົນ ຕັ້ງແຕ່ນ້ອຍຈົນເຕີບໃຫຍ່ ແລະຜ່ານມາຕາມການເວລາ. ການຢູ່ຮ່ວມກັນທີ່ມີການປະສົມປະສານແບບເກົ່າ ແລະແບບໃໝ່, ຫຼາຍສິ່ງຫຼາຍຢ່າງຂອງເມືອງທັນສະໄໝເລີ່ມກ້າວເຂົ້າມາສູ່ແທນທີ່. ເມືອງໃຫຍ່ໆໃນໂລກມັກເລືອກທີ່ຈະຮັກສາຈຸດເດັ່ນ ຫຼືເອກະລັກເກົ່າແກ່ໄວ້, ເຊັ່ນ ອາຄານບາງຫຼັງ ຫຼືຊຸມຊົນແບບດັ້ງເດີມ, ເພື່ອໃຫ້ຄົນລຸ້ນຫຼັງໄດ້ເຫັນເຖິງຮາກເຫງົ້າຂອງຕົນເອງ. ມົນສະເໜ່ໃນຍາມຄ່ຳຄືນຢູ່ທີ່ສີຫອມ ທີ່ເຕັມໄປດ້ວຍຄວາມຄລາສສິກ ແລະຊີວິດ ແລະການມີຊີວິດຊີວາໃຈກາງນະຄອນຫຼວງວຽງຈັນ. ສີຫອມກາຍເປັນອີກໜຶ່ງມຸມໂລກທີ່ເຕັມໄປດ້ວຍສະເໜ່ ແລະຊີວິດຊີວາແບບສະເພາະໂຕ ທີ່ພ້ອມຕ້ອນຮັບທຸກທ່ານທີ່ມາທ່ຽວຊົມ. ຖ້າທ່ານກຳລັງຊອກຫາບ່ອນ ຫຼືວ່າຫຼົບຫຼີກຄວາມວຸ່ນວາຍ ມາໃຊ້ເວລາໃນຍາມແລງແບບຊິວໆ, ສີຫອມຄືຄຳຕອບທີ່ລົງຕົວທີ່ສຸດໃນຕອນຄ່ຳຄືນ. ຄວາມງາມແບບຄລາສສິກທີ່ຫາເບິ່ງໄດ້ຍາກຂອງສີຫອມ ບໍ່ໄດ້ເປັນພຽງແຕ່ເຂດທຸລະກິດ ຫຼືເສັ້ນທາງຜ່ານ, ແຕ່ທີ່ນີ້ມີຄວາມເປັນຄລາສສິກ ທີ່ສ້ອນໂຕຢູ່ຕາມຕຶກອາຄານໃນຮູບແບບເກົ່າໆ, ປະສົມປະສານເຂົ້າກັບວິຖີຊີວິດແບບດັ້ງເດີມຂອງຊາວວຽງຈັນ. ການໄດ້ຍ່າງຫຼິ້ນ ຮັບລົມຊົມວິວໃນຍາມແລງຄ່ຳຄືນຂອງສີຫອມ ຈະເຮັດໃຫ້ທ່ານຮູ້ສຶກກັບໄປຍ່າງຢູ່ໃນວັນເວລາທີ່ຄວາມລຽບງ່າຍ ແລະ ຄວາມອົບອຸ່ນທີ່ຍັງຄົງຄອງໃຈ. ສຳລັບສາຍກິນສາຍດື່ມ, ສີຫອມຄືສະຫວັນຂະໜາດຍ່ອຍ. ກິ່ນອາຍຂອງອາຫານພື້ນບ້ານ ແລະ ອາຫານສາກົນ ຕາມຖະໜົນຫົນທາງ ແລະ ຕາມຊອກຊອຍ ເຕັມໄປດ້ວຍຮ້ານອາຫານຂະໜາດນ້ອຍ, ແຕ່ກໍມີລົດຊາດທີ່ດີເລີດ, ບໍ່ວ່າຈະເປັນອາຫານແບບດັ້ງເດີມ, ເປັນປີ້ງ, ອາຫານທະເລ ທີ່ມີກິ່ນຫອມກຸ້ມໄປທົ່ວຖະໜົນ, ຮ້ານກ້ອຍ, ຮ້ານຕົ້ມ, ຮ້ານແກງ, ຮ້ານຍຳ ທີ່ມີລົດຊາດເປັນເອກະລັກ ຫຼາກຫຼາຍສັນຊາດ, ບໍ່ວ່າຈະເປັນອາຫານຈີນ, ອາຫານຍີ່ປຸ່ນ, ອາຫານເກົາຫຼີ ແລະ ອາຫານຕາເວັນຕົກ ທີ່ກຽມໄວ້ຕ້ອນຮັບນັກລ່າລົດຊາດ.